ສະບາຍດີທຸກຄົນ, ມື້ນີ້ຊິພາທຸກຄົນມາເບິ່ງພາບບັນຍາກາດໃນງານຂອບຄຸນພະເຈົ້າ. ພາຍໃນງານທຸກຄົນຈະໄດ້ເຫັນສະຖານທີ່ ຫຼືວ່າຕັ່ງທີ່ຈັດເປັນລະບຽບຮຽບຮ້ອຍ. ເມື່ອຕົກຄ່ຳມາ, ພີ່ນ້ອງກໍຈະມາຮວມໂຕກັນເພື່ອນະມັດສະການຂອບພະຄຸນພະເຈົ້າ. ພາຍໃນງານຂອບພະຄຸນພະເຈົ້ານີ້ ກໍຈະມີການຮ້ອງເພງນະມັດສະການສັນລະເສີນພະເຈົ້າຮ່ວມກັນ. ຫຼັງຈາກຫັ້ນ ພວກເຮົາກໍຈະໄດ້ຟັງພະຄຳຈາກຜູ້ຮັບໃຊ້ຂອງພະເຈົ້າ. ຫຼັງຈາກຟັງພະຄຳໜູນໃຈຈາກຜູ້ຮັບໃຊ້ຂອງພະເຈົ້າແລ້ວ, ຜູ້ຮັບໃຊ້ຂອງພະເຈົ້າພ້ອມກັບພີ່ນ້ອງທີ່ມາຮ່ວມໃນງານຂອບພະຄຸນພະເຈົ້ານີ້ ກໍຈະໄດ້ອະທິຖານອວຍພອນໃຫ້ແກ່ຄອບຄົວຂອງພີ່ນ້ອງຜູ້ທີ່ໄດ້ຈັດງານນີ້ຂຶ້ນມາ. ຫຼັງຈາກອະທິຖານອວຍພອນຄອບຄົວຂອງພີ່ນ້ອງແລ້ວ ກໍຈະມີພາເຂົ້າທີ່ພີ່ນ້ອງເປັນເຈົ້າພາບໄດ້ຈັດຕຽມໄວ້ສຳລັບພີ່ນ້ອງທີ່ມາຮ່ວມນະມັດສະການ. ສຳລັບພາບບັນຍາກາດໃນງານຂອບພະຄຸນພະເຈົ້າໃນມື້ນີ້ກໍຊິປະມານນີ້ເນາະ.